ສຸກໃຈທີ່ໄດ້ໃຫ້ ສຸກໃຈທີ່ໄດ້ໃຫ້ ສຸກໃຈທີ່ໄດ້ໃຫ້. ເອົາມອບໃຫ້ ມີເຂົ້າເນາະ ແລ້ວກໍມີນ້ຳດື່ມ ມີປັດຈຸປັດໄຈມອບໃຫ້. ຈັບມອບ ມອບບໍ່ເປັນຫຍັງ ຈັບ ຈັບມອບ ຈັບດີໆກໍບໍ່ເປັນຫຍັງ. ປະສົບກັນ ກຳລັງໃນນາມຂອງປະຊາຊົນພາຝັນເນາະ ກໍເລີຍເອົາເຄື່ອງປັດໄຈມາຊ່ວຍເຫຼືອ ອາດຈະເປັນໝີ່ ອາດຈະເປັນອາຫານທີ່ດື່ມເນາະ ແລ້ວກໍເງິນປັດໄຈເລື່ອງເສດຖະກິດເນາະ ຊ່ວຍເຫຼືອເນາະ. ຂອບໃຈ ເຈົ້າອວຍພອນ ເນາະ. ເອົາ ສູ້ໆໄປນຳກັນ. ສະບາຍດີພີ່ນ້ອງ ມື້ນີ້ເຮົາມາແຈກເຄື່ອງຢູ່ບ້ານຫຍັງເກາະ ບ້ານວຽງຄຳເນາະ ບ້ານວຽງຄຳເນາະ ທີ່ບ່ອນຫ້ອມຊອຍທີ່ຍັງບໍ່ມີການຊ່ວຍເຫຼືອມາຮອດ. ດັ່ງນັ້ນ ທີມງານຂອງເຮົາໄດ້ມາຫ້ອມນີ້ໂດຍສະເພາະ ທີ່ຍັງຄວາມຊ່ວຍເຫຼືອຍັງບໍ່ມາຮອດ. ພວກເຮົາໄດ້ມາ ພວກເຮົາມີນ້ຳ ແລ້ວກໍມີໝີ່ມາມ່າ ມີໄວໆ ແລ້ວກໍມີເຂົ້າ ມີປາກະປ໋ອງເນາະ ເພື່ອມາຊ່ວຍຄົນທີ່ປະສົບໄພເຫຼົ່ານີ້. ລາຄາເຮືອນພີ່ນ້ອງ ແລ້ວມັນລາຄາເຮືອນ ເຂົາເຈົ້າຄິດເອົາແລ້ວວ່າເນາະ. ສະນັ້ນ ພີ່ນ້ອງຄົນໃດຢາກຈະມີສ່ວນໃນການຊ່ວຍເຫຼືອນຳ ບໍລິຈາກມາໄດ້ ມີໂຄງການຂອງແມ່ສາຍສະໝອນເນາະ. ຂອບໃຈເນາະ. ບ້ານພີ່ນ້ອງຈັນສະຫວ່າງ ລາຄາເຂົາເຈົ້າກໍເຮັດໄວ້ເລີຍ ມັນມູນລະຍະເລີຍພີ່ນ້ອງ. ກະເບື້ອງ ກະເບື້ອງ ກະເບື້ອງເລີຍເນາະ. ຂອງຕົວນີ້ເຮົາມາ ຈະມາຊ່ວຍເຫຼືອເນາະ. ເຄເນາະ. ແມ່ນລະ. ມາ. ເອົາໃສ່ກະ ເປົາ ຂອບອົກຂອບໃຈຫຼາຍໆ. ເອົາເນາະ. ມີເດັກນ້ອຍລູກຢູ່ໃນອີກສອງສາມຄົນພຸ້ນ. ນີ້ເຮົາມາ ຕອນນີ້ ເອົາ ປະເວົ້າເຮົາ ມັນໄກ ເພາະບໍ່ມີຄົນມາຊ່ອຍຫວາ ຈັ່ງໃດ? ບໍ່ມີໃຜມາຊ່ອຍເລີຍ. ເຂົາຍັງບໍ່ມາຮອດເທື່ອ. ບໍ່ຮອດເທື່ອເນາະ. ເດ ແລ້ວກໍພຸ້ນ ເຂົ້າໄປທາງໃນພຸ້ນກໍມີ. ໂອ້ ເຂົ້າທາງໃນກໍມີອີກ. ພຸ້ນທາງໃນພຸ້ນກໍຫຼາຍ. ໂອເຄ. ແລ້ວກໍໄປລຽບໄປນີ້ ມີເບິດໃນ. ຜູ້ໃຫ້ກໍໃຫ້ແຕ່ຢູ່ນອກ ຢູ່ໃນ. ຢູ່ນອກ ຢູ່ໃນບໍ່ມີ. ມັນ ເຂົາເຈົ້າໃຫ້ບໍ່ໄດ້ງ່າຍກໍເນາະ. ແມ່ນ ຢູ່ໃນພີ້ຍັງເຂົ້າບໍ່ເຖິງເທື່ອ. ໂອເຄ ໂອເຄ ຈັບເບິ່ງໜຶ່ງ ຈັບເບິ່ງໜຶ່ງ ຂໍຖ່າຍຮູບໜຶ່ງ. ດຽວ ດຽວ ດຽວ. ເຂົ້າມາຖ່າຍ ເບິ່ງລູກ ຫຼັງຄາ. ເບິ່ງຫຼັງ ພີ່ນ້ອງເບິ່ງຫຼັງຄາເດີ ພີ່ນ້ອງເດີ ເບິ່ງເດີຫຼັງຄາ. ດຽວເຮົາບັດປົກກ່ອນ ຖ້າສົມມຸດ ບໍ່ມີບ່ອນນອນເລີຍ. ຖ້າສົມມຸດເຮົາຝົນຕົກນີ້ ອູ້ ບໍ່ຮູ້ເລີຍໄປຢູ່ໃສ ຢູ່ປ່າກັນເໝັນຂີ້. ນີ້ໄປກາງເຕັນນອນເລີຍກ່ອນ ຢູ່ກະທ່ອມນອນຢູ່ລະ. ບໍ່ຮູ້ເລີຍນະ. ໂອ້ ຍັງບໍ່ ສ່ວນຫຼາຍຄວາມຊ່ວຍເຫຼືອມາແຕ່ທາງນອກເນາະ ເຂົາເຈົ້າຂີ້ຄ້ານເຂົ້າມາໃນ. ຊ່ວງມາຮອດບໍ່ດີມັນໝົດກ່ອນບໍ່? ລູກຄົນໃດມື່ນຕາປົກໆ ໃຫ້ຢູ່ມື້ໃດກໍໄດ້ ບໍ່ເຫັນຮອດເທິງຟ້າເນາະ. ໂອເຄ ໂອເຄ. ຢູ່ມັນຍາກ ມຶງດູສະພາບ. ໂອເຄ ໂອເຄ. ບ້ານເມືອງ. ນີ້ໃນນາມຂອງໂຄງການສາຍສະໝອນຮັກຝັນ ທີ່ທຶນເພິ່ນມາຈາກອາເມລິກາເນາະ ທີ່ແມ່ສາຍສະໝອນເປັນຫຼັກ ແລ້ວກໍມີແມ່ພະນິດາເນາະ ພີ່ນ້ອງຢູ່ອາເມລິກາ ແລະ ມີພີ່ນ້ອງຄົນລາວຈຳນວນໜຶ່ງທີ່ບໍລິຈາກເງິນມາຊ່ວຍ. ດຽວນີ້ຂ້າພະເຈົ້າກໍມາຕາມທີ່ອັນນັ້ນ ມື້ວານຂ້າພະເຈົ້າແຈກເຄື່ອງຈົນໝົດລະ ຈົນເກືອບໝົດລະ ຍັງເຫຼືອແຕ່ປາກະປ໋ອງນີ້ພີ່ນ້ອງ ສອງ ໂອ້ ນີ້ກໍຍັງພໍຢູ່ ແລ້ວກໍອັນນັ້ນ ແລ້ວກໍອັນເງິນຈຳນວນໜຶ່ງເນາະ. ນີ້ເນາະ ເບິ່ງເນາະ ນີ້. ຂອບອົກຂອບໃຈຫຼາຍໆເດີ ພີ່ນ້ອງທາງຕ່າງປະເທດເຮົາ ທີ່ວ່າໄດ້ມາຊ່ວຍເຫຼືອຜູ້ລະເລັກຜູ້ລະນ້ອຍ. ເລັກນ້ອຍເນາະ. ຂອບໃຈຫຼາຍໆ. ໂອເຄ ສະບາຍດີ ສະບາຍດີ. ຊ່ອຍເດີ ເຮືອນຫຼັງຄາລຸເບິດວ່າຊີ້ຕົວະ. ມາຊ່ວຍເດ້ ຊິຕາຍແລ້ວ ມີຄົນຢູ່ແລ້ວ. ເດີ ສູ້ໆເດີ ສູ້ໆເດີ. ເຈົ້າ. ໂອເຄ ໂອເຄນະ ໂອ້ ເຮືອນ ໂອເຄ ສູ້ໆແລ້ວ ອີກມື້ໃດມື້ໜຶ່ງກໍຊິແລ້ວດອກ. ເຈົ້າ. ໂອເຄ ໂອເຄ ແນວເຮົາໄດ້ຂໍ້ມູນເທົ່ານີ້ກໍໂອເຄໄດ້ລະ. ເຈົ້າ. ສູ້ເດີຫຼ້າເດີ ສູ້ເດີ. ເອົາ ຂອບໃຈຫຼາຍ ຂໍດື່ມນ້ຳເບິ່ງໜຶ່ງ ຂໍດື່ມນ້ຳເບິ່ງໜຶ່ງ. ຮ້ອນໆ ຕາກແດດ. ມື້ນີ້ກໍຊິໄປປະຊຸມຕໍ່ອີກເນາະ ວຽກຫຼາຍໂພດ. ສະບາຍດີ. ໂອ້ ພິລຶກເນາະ ຫຼັງຄາມຸດແລ້ວຫວາ. ສະບາຍດີ ເຈົ້າມີຄົນຢູ່ບໍ່? ສະບາຍດີ ດຽວເຄື່ອງມາຊ່ວຍເຫຼືອໜ້ອຍໜຶ່ງ. ພັງເລີຍບໍ່ເນີ້ຍ? ໂດຍ ພັງໝົດເລີຍ ບໍ່ເຫຼືອຈັກແຜ່ນ. ເຮົາຈະແຜ່ນແລ້ວ. ໂອ້ ມຸດແລ້ວເນາະ. ໂດຍ ມຸດເບິດເລີຍ. ໂອ້ ມຸດເລີຍພີ່ນ້ອງ ນີ້ ນີ້ ມຸດເລີຍ. ດຽວນີ້ເຮົາມີຂອງເຫຼືອ ມີຂອງຊ່ວຍເຫຼືອເລັກນ້ອຍ ກໍບໍ່ຫຼາຍປານໃດເນາະ. ເຈົ້າ. ດຽວແປັບໜຶ່ງ ຖ້າແປັບໜຶ່ງ. ໄຊຍະວົງ ສະບາຍດີຄັບ ເຈົ້າໄດ້ສອນ ມື້ນີ້ຂ້າພະເຈົ້າມາໃນນາມຂອງສາຍສະໝອນພາຝັນເນາະ ໄດ້ມາເບິ່ງມາຢາມພີ່ນ້ອງທີ່ເກີດໄພພິບັດເນາະ ຫິມະຕົກ ບໍ່ແມ່ນຫິມະ ເຂົາເອີ້ນວ່າອັນໝາກເຫັບຕົກເນາະ. ດັ່ງນັ້ນ ຂ້າພະເຈົ້າກໍມີຂອງຊ່ວຍເຫຼືອເລັກນ້ອຍຈາກແມ່ສາຍສະໝອນເນາະ. ໂອເຄ ນ້ອຍໆ ບໍ່ຫຼາຍເນາະ ຈະມີນ້ຳໃຈເຊິ່ງກັນແລະກັນນີ້. ເຈົ້າ ຂອບໃຈຫຼາຍໆ. ໃນການນ້ອຍໆ ຕົວນ້ອຍໆຂອງເຮົາ. ບໍ່ໄດ້ໄປໂຮງຮຽນ ບໍ່ໄດ້ພັກຮຽນ ບໍ່ມີເວລາໄປສົ່ງ ພໍ່ແມ່ແປງເຮືອນ. ພໍ່ແມ່ແປງເຮືອນຢູ່ ເຫັນໄໝພີ່ນ້ອງ ພີ່ນ້ອງເດ້ ເຫັນບໍ່? ຄວາມເສຍຫາຍບໍ່ແມ່ນງ່າຍໆ ເພິ່ນກຳລັງເຮັດຫຼັງຄາໃໝ່. ຄວາມຊ່ວຍເຫຼືອຍັງມາບໍ່ຮອດເທື່ອ ສ່ວນຫຼາຍມາ ເຂົາເຈົ້າມາຊ່ວຍເຫຼືອ ເຂົາເຈົ້າມາຊ່ວຍທາງນອກ ແລ້ວກໍມາບໍ່ຮອດຊ້ຳ ມາແຕ່ທາງນອກ ແລ້ວທາງໃນບໍ່ເຂົ້າມາຮອດ. ທີມງານໃດມາກໍຮອດແຕ່ແຖວເທິງ ຮອດແຕ່ແຖວນອກ ແຖວລຸ່ມນີ້ຍັງບໍ່ມີທີມງານໃດມາ. ບໍ່ມີທີມງານເລີຍ. ຍັງບໍ່ມີທີມງານໃດມາຊ່ວຍ. ໂອເຄ ກັບ ເຮົາຊິໄດ້ໄປບັດນີ້ພີ່ນ້ອງ ຕອນນີ້ເຮົາຊິໄປບ່ອນອື່ນຕໍ່ ບ່ອນອື່ນທີ່ຄົນຍັງເຂົ້າບໍ່ຮອດບໍ່ເຖິງ ເຮົາຊິເຂົ້າໄປຫາບ່ອນນັ້ນ. ນີ້ເຮົາຍັງເຫຼືອປາກະປ໋ອງໜ້ອຍດຽວ ແຕ່ເຮົາກໍຊິຊ່ວຍເຫຼືອເພິ່ນຕື່ມຕໍ່ໄປ. ສຳລັບຄົນທີ່ຍາກຈົນຂັດສົນ ເຮົາຊິເຂົ້າໄປຊ່ວຍເຫຼືອທັນທີ. ໂອເຄ ມື້ນີ້ເ ຮົາມາ ເຮົາຢູ່ບ້ານຫຍັງ? ເຮົາຢູ່ບ້ານຫຍັງ? ອັນນີ້ບ້ານຄຸ້ມໜອງປາດຸກ ບ້ານວຽງຄຳ ຄຸ້ມໜອງປາດຸກ ບ້ານວຽງຄຳ ຄຸ້ມໜອງປາດຸກ ບ້ານວຽງຄຳ ບ້ານໜອງປາດຸກ ທີ່ບ່ອນຊ່ວຍເຫຼືອຍັງມາບໍ່ຮອດພີ່ນ້ອງ ບ່ອນຊ່ວຍເຫຼືອທີ່ຍັງມາບໍ່ຮອດ ແຕ່ລະຂ້າພະເຈົ້າຂີ່ລົດອີ່ຫ້າງມາ ບຸປ່າບຸດົງມາ ໂອ້ ແວ່ນຕາຕົກຊ້ຳ ມາຊ່ວຍເຫຼືອເຂົາເຈົ້າ ຂອງເລັກໆນ້ອຍໆ ພີ່ນ້ອງເນາະ ຈາກແມ່ສາຍສະໝອນ ຈາກອາເມລິກາ ບ່ອນໃດທີ່ ໂດຍ ບ່ອນຊ່ວຍເຫຼືອ ພວກຂ້າພະເຈົ້າຈະບຸກເຂົ້າໄປ ຢູ່ປ່າຢູ່ດົງ ຢູ່ດອຍ ຂ້າພະເຈົ້າຈະໄປ. ໂອເຄ ນີ້ເນາະ ຂ້າພະເຈົ້າມີຂອງເລັກນ້ອຍມາໃຫ້ແມ່ ໂດຍ ຊ່ອຍໃຫຍ່ ກະທົບນຳກັນໝົດ ໃຫ້ເທິງ ໄດ້ຜູ້ເລັກຜູ້ນ້ອຍກໍດີໃຈ ຂອງຊ່ວຍເຫຼືອນະ. ອັນນີ້ ເຮົາຍັງບໍ່ມີແຕ່ອັນນັ້ນເດ້ ກັບປາປ໋ອງນະ ເຮົາຍັງມີເງິນອີກ 100,000 ກີບ ພໍແກ້ໄຂບັນເທົາເນາະ. ອັນນີ້ ໂອ້ ຈັບໃບພັນຂຶ້ນມາບັດນີ້ ໃບ 10,000 ຂຶ້ນມາບັດນີ້. ນີ້ນະ ເງິນທຶກເງິນ ບໍ່ແມ່ນເງິນຂ້າພະເຈົ້າ ແຕ່ເປັນເງິນຂອງແມ່ສາຍສະໝອນຈາກອາເມລິກາ ໃນໂຄງການຂອງແມ່ສາຍສະໝອນພາຝັນ ເພິ່ນກະມີງົບນ້ອຍໆ ເລັກໆ ມອບໃຫ້ແມ່ ມອບໃຫ້ແມ່ເດີ 100,000 ກີບ ເນາະ ແມ່ນ 100,000 ກີບ ພໍແກ້ໄຂໜ້ອຍໜຶ່ງ ແມ່ສາຍສະໝອນເດີ. ຂ້າພະເຈົ້າອະນຸສອນເນາະ ມື້ນີ້ຂ້າພະເຈົ້າມາໃນນາມຂອງແມ່ສາຍສະໝອນພາຝັນ ສາຍສະໝອນພາຝັນ ມາແຈກເຄື່ອງ ແລ້ວມາແຈກເງິນຈຳນວນໜຶ່ງຂອງແມ່ສາຍສະໝອນ ໂອນມາແຕ່ອາເມລິກາເນາະ. ຂອບໃຈຫຼາຍ. ແລ້ວມື້ນີ້ຂ້າພະເຈົ້າກໍມີຂອງເລັກນ້ອຍ ແລ້ວກໍມີປາກະປ໋ອງ ແລ້ວກໍມີເງິນຈຳນວນໜຶ່ງ ຂໍໃຫ້ແມ່ສາຍສະໝອນ ຂໍໃຫ້ແມ່ສາຍສະໝອນອາຍຸແຂງແຮງ ລ່ຳລວຍ ສຸຂະພາບແຂງແຮງເດີ. ຂອບມົກຂອບໃຈແມ່ສາຍສະໝອນ ໄດ້ປອງປາ ນ້ຳຈິດນ້ຳໃຈ 100,000 ກີບ ກໍດີໃຈຫຼາຍໆນຳແມ່ສາຍສະໝອນທີ່ມາຮອດມາເຖິງ ຄົນພວກຜົນກະທົບນີ້ ມີແຕ່ແມ່ສາຍສະໝອນຮອດຜູ້ດຽວ ຊອຍໜອງປາດຸກ ໜ່ວຍ 65 ຂອບໃຈເດີ. ໂອ້ ບ້ານຫຍັງ ບ້ານຫຍັງ ບ້ານຫຍັງ? ບ້ານວຽງຄຳ ບ້ານວຽງຄຳ ຄຸ້ມໜອງປາດຸກ ໜ່ວຍ 65. ຜູ້ອື່ນຍັງບໍ່ຮອດເທື່ອ ຜູ້ອື່ນຍັງມາບໍ່ຮອດເທື່ອ ມີແຕ່ແມ່ສາຍສະໝອນມາຮອດເປັນຄົນແລກ. ຂອບໃຈຫຼາຍ ຂອບໃຈຫຼາຍໆ. ຝາກເຖິງໜ່ວຍງານທີ່ກ່ຽວຂ້ອງແດ່ເດີ ຫຼັງຈາກເຫັນຄລິບໂຕນີ້ແລ້ວ ກຳລັງມຸງຫຼັງຄາ ກຳລັງມຸງຫຼັງຄາຢູ່. ໂອເຄ ເດີ ຈັກຫຼັງສອງຫຼັງເດີ. ຂອບໃຈຫຼາຍໆເດີ ແມ່ສາຍສະໝອນເດີ ຈາກອາເມລິກາເດີ ທີ່ມາຊ່ອຍເຫຼືອຜູ້ທີ່ປະສົບໄພພິບັດເທື່ອນີ້ເນາະ. ຈັ່ງໃດກໍຂໍໃຫ້ສຸຂະພາບທາງຄອບຄົວແຂງແຮງ ແລ້ວຂອບໃຈອ້າຍເພິ່ນແດ່ທີ່ເຂົ້າມາຊ່ອຍ ມາຮອດມາເຖິງພີ່ນ້ອງທີ່ໄດ້ຮັບຜົນກະທົບນີ້. ຈັ່ງໃດກໍຂອບໃຈອ້າຍຫຼາຍໆເດີ.